ຄົນ ໂຕໃຫຍ່ ໂຕໃຫຍ່ທຸກຄົນ. ໂອ້ ຮຽບຮ້ອຍ ຮຽບຮ້ອຍ ໂຕນີ້ເປັນປາກົມນະທຸກຄົນ. ເປັນຈັ່ງໃດ ໝານຢູ່ບໍ່? ບໍ່ ມິດອີ່ມຊິມ. ໂອ້ ເສື້ອຊິອອກວິດແຂ້ວ ພໍແຫ້ງ ພັນຫອກ ຄົບໄວ້. ປາດໂທ້ ທຸກຄົນ ພັນມອງຈັດແລ້ວໜຶ່ງແຕ້ມ ອີເຫັນ ເກືອບໝານສອງແຕ້ມນາຍ ເກືອບໝານສອງພຸ້ນນະ. ແມ່ນ. ປາດໂທ້ ກະໝານຢູ່ແລ້ວ ແລ້ວມື້ອື່ນຫາໄປນຳເບິ່ງ ພັນມອງ. ຂ້ອຍຫັ້ນຢ້ານມັນເຂົ້າຖ້ຳ ຫັ້ນຊິໄປນຳຢູ່ເດ້. ໂອ້ ມັນລົງຕາມຮ່ອງ ມັນຫອມຄືເຂົ້າເຈົ້ານີ້ເນາະ. ແມ່ນ ຫອມອ່ອນໆ ຫອມອ່ອນໆ ທຸກຄົນເອີຍ ຫອມຄັກອີ່ຫຼີ ອີເຫັນນີ້. ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາຄົນເດີນປ່າເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ. ຕອນນີ້ທາງທີມງານເຮົາກະໄດ້ມາແຕ່ຫາໃສ່ມອງເປັນທີ່ຮຽບຮ້ອຍ ແຕ່ວ່າບ່າວສັນຍານີ້ຈະບໍ່ໄດ້ໄປໄຕ່ຕາທຸກຄົນ ຍັງເຈັບຕາຢູ່ນະ. ມາລອບນີ້ ໂອ້ຍ ອຸກໃຈແຮງທຸກຄົນເອີຍ ຈັກເປັນແນວໃດ. ໄມ້ດີດຕານີ້ກະບໍ່ດີຈັກເທື່ອ. ບ່າວສັນຍາເສຍໃຈມາລອບນີ້ ແຕ່ບໍ່ເປັນຫຍັງທຸກຄົນ ອີກ 2-3 ວັນອາດຈະດີ. ຕອນນີ້ປູປານານ້ຳຂອງເຮົານີ້ກະເລີ່ມຊິແຫ້ງແລ້ວທຸກຄົນເອີຍ ເນື້ອບັກຫຼັງນ້ຳກະແຫ້ງເປັນທີ່ຮຽບຮ້ອຍ ມື້ອື່ນນີ້ອາດເກັບໄດ້ທຸກຄົນ. ແຕ່ວ່າຕອນແລງນີ້ລໍລຸ້ນນຳກັນທຸກຄົນ ບ່າວສັນຍາກະຊິໄດ້ລົງເຮືອຕາມລຳເຊນວນນີ້ແຫຼະ ເພາະວ່າເຮົາເຈັບຕາ ແລ້ວກະເຮົາກະຂຶ້ນທຸກຄົນ ຄັນວ່າບໍ່ເຈັບຕາກະລ່ອງນຳເພິ່ນ ນີ້ລ່ອງແຖວໃກ້ໆນີ້ແຫຼະທຸກຄົນ. ເຮັດກິນຫຍັງພໍ່ໃຫຍ່ຈ່ອຍ? ຕຳໝາກມ່ວງກິນ ສົ້ມ. ໂອ້ ຕຳໝາກມ່ວງກິນສົ້ມ. ກິນສົ້ມກາງຄືນບໍ່ຢ້ານເຈັບທ້ອງບໍ່? ບໍ່ ບໍ່ເຈັບດອກເອີຍ. ໂອ້ ໝາກມ່ວງເພິ່ນໄດ້ທຸກຄົນ ກິນແກ້ເມື່ອຍ. ອໍ ໂທດນີ້ ເບິ່ງ ຊິມກ່ອນ ກິນແກ້ເມື່ອຍເພິ່ນວ່າ. ສົ້ມຂະໜາດ ສົ້ມພໍດີຫວາ? ສົ້ມພໍດີ. ໃສ່ຈັກດາງ? ຫຼາຍຫັ້ນແຫຼະ ໃສ່ບໍ່ເບິດຊ້ຳ. ໃສ່ບໍ່ເບິດຊ້ຳ. ແມ່ນ. ເຂົາເຈົ້າໃສ່ລັດບໍ່? ແມ່ນ ຄົນໃສ່ລັດນຳ ຄວາຍນຳ. ໂອ້ ໃສ່ຮອດບໍ່ ພາສັ້ນ? ພາສັ້ນບໍ່? ຮອດພໍດີ ຮອດພໍດີພາສັ້ນ. ແມ່ນ. ຈັກໜ້ອຍໄປເບິ່ງບໍ່ພໍ່? ຈັກໜ້ອຍໄປຢາມບໍ່? ຈັກໜ້ອຍໄປຢາມອີກທຸກຄົນເອີຍ. ເປັນໃດ ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍແລ້ວກໍມ່ວນພ້ອມທຸກຄົນ. ມ່ວນບໍ່? ມ່ວນຫຼາຍ ມ່ວນຫຼາຍ. ມ່ວນ ໄດ້ທັງສອງຢ່າງ ທັງເມື່ອຍແລ້ວກໍມ່ວນ. ເປັນໃດ ໄກ່ປ່າຄັນໂອກເອກໂອກເອກບໍ່ທາງນັ້ນ? ໄກ່ຫຼາຍທາງນັ້ນ ທາງນັ້ນຫຼາຍແຮງ ໄກ່ປ່າທາງນັ້ນ. ຫຼາຍບໍ່? ໂດຍ. ເຮົາໄປຫາຕໍ່ແຖວນີ້ມັນບໍ່ເຂົ້າ. ໂອ້ ໝາກໄຜ່ນີ້ບໍ່ໄດ້ອຶດ ໝາກໄຜ່ນີ້. ສຸກແລ້ວບໍ່? ຍັງ. ໂອ້ ເອົາເປັນກະສອບ. ໂດຍ. ເຮັດຫຍັງພໍ່ນະຮະ? ມັດຂົວບ່ອນອາບນ້ຳນີ້. ບ່ອນອາບນ້ຳ. ເອີ ເຮັດບ່ອນອາບນ້ຳນີ້. ໂອ້ຍ ເຈົ້າມັດເຈົ້າເບິ່ງເດີ ປິງໂຕບັກໃຫຍ່ກີ້ນີ້. ເຫັນແລ້ວນະ. ນີ້ໆໆ ເວົ້າດຽວນີ້ມາແລ້ວ. ນີ້ໆໆ ຕາມມັນ. ໂອ້ ເຫັນຢູ່ ຈັບຂ້ອຍຢູ່. ເຈົ້າເຫັນຢູ່? ນີ້ ມັນຈັບຂ້ອຍເຈົ້າຂຶ້ນ. ຂ້ອຍລະສະມາຢ້ານແທ້ໆ ກະປິງນີ້. ເຈົ້າບໍ່ຢ້ານເນາະ. ນີ້ແຫຼະເຂົາວ່າຄົນບໍ່ຢ້ານ ແລ້ວມັນບໍ່ຫາ ມັນບໍ່ໄປຫາໃດ. ເອີ ມັນຈັບຢູ່ນັ້ນ ເຈົ້າຂຶ້ນເທິງ. ໂອ້ ເຮັດແບບໃດມັນກໍບໍ່ຈັບ. ໂອ້ຍ ຂາດລະເຊືອກ. ຄັນຄົນຂີ້ຢ້ານນີ້ເຕັ້ນຂຶ້ນເຮືອມັນກໍຍັງຖືກເນາະ. ເນາະ ແມ່ນອີ່ຫຼີເດ້. ໂອ້ ທຸກຄົນ ອັນນັ້ນຈະເປັນໄພຂອງຊາວບ້ານ ເຂົາເຈົ້າມາຫາກິນທຸກຄົນ. ເຂົາເຈົ້າຢູ່ທາງເມືອງທ່າພັງທອງພຸ້ນໃດ ຢູ່ພາກ 3 ທຸກຄົນເອີຍ. ບ່າວສັນຍາຕໍ່ໄກ່ນະຫັ້ນ ສຽງເຂົາເຈົ້າຫັ້ນແຫຼະ ເວົ້າກັນໂອກເອກໂອກເອກ ແລ້ວກະໄກ່ເລີຍປົບທຸກຄົນ. ມີແຕ່ວ່າມື້ອື່ນເຮົາບໍ່ຕໍ່ທາງນັ້ນ ເຮົາຊິຂຶ້ນພຸ້ນເລີຍ. ມາ FC ທຸກຄົນ ກິນເຂົ້ານຳກັນຍາມຄ່ຳໆ ທຸກຄົນເອີຍ. ມື້ນີ້ກະໄດ້ກິນກະບໍ່ຄົບໜ້າຄົບຕາທຸກຄົນ ເພາະວ່າທາງນາຍພານເພິ່ນກະ ເພິ່ນໄປແຕ່ເວັນແດ່ນະ. ເພິ່ນໄປແຕ່ເວັນ ກະມີຢູ່ພານຮຽງ ພານມອງ. ຈ້ອຍ ທຸກຄົນ ປ່ານີ້ມີແຕ່ດິນຊາຍ. ພານຮຽງ ພານມອງ ແລ້ວກະແມ່ທັບກຸ້ງ ພານປ່າ ຍັງແຕ່ບ່າວສຸລິໂຕກັບພານໃໝ່ເພິ່ນ ທຸກຄົນເອີຍ. ພໍ່ໃຫຍ່ຈ້ອຍ ແຊບບໍ່? ເອີ ແຊບ. ບໍ່ທັນໄດ້ກິນ ແຊບແລ້ວ ຍົກໂປ້ແລ້ວ. ສຸດຍອດມັນ ສຸດຍອດ. ອີຫຍັງອັນນີ້ຫາ ອີຫຍັງອັນນີ້ຫາ? ເອີ ຂີ້ດິນຊາຍ. ໂອ້ ຂີ້ດິນຊາຍ. ຄັກແລ້ວ. ພໍ່ໃຫຍ່ຈ້ອຍນີ້ເພິ່ນຕຳໝາກມ່ວງທຸກຄົນ ເພິ່ນຂາດບໍ່ໄດ້ກໍຄືໝາກມ່ວງ. ນີ້ໄຂ່ປານີ້ ໄຂ່ປານີ້ ໂຕນີ້ແຫຼະມັນແຊບ. ມາທຸກຄົນ ກິນເຂົ້ານຳກັນຍາມຄ່ຳໆ. ອັນນີ້ບໍ່ ຂີ້ດິນຊາຍຫັ້ນພໍ່? ໂອ້ຍ ຂີ້ດິນຊາຍທຸກຄົນ ເບິ່ງ. ຄັກ ໆ ຂີ້ດິນຊາຍບໍ່ນີ້? ເອົ້າ ນ້ຳຫຍັງອັນນີ້ຫະ? ຄືແປກແທ້ ຮະ? ກໍລອງເບິ່ງ. ເພິ່ນໄປໄດ້ນ້ຳລູກຊີ້ນມາແຕ່ໃສອີກອັນນີ້ຫະ? ເນາະ ບາດດຽວ ເປ້ງໂລດ. ໃສ່ບັກຫຼັງນ້ຳ ເຂົາຖາມ ໄກ່ປ່າຈົນຕື່ນ ໄກ່ປ່າຊິເຂົ້າໄປຫາໄກ່ຂ້ອຍ ໂອ້ ຕົກໃຈຈົນໜ້າຊີດໝົດເລີຍ ພໍ່ໃຫຍ່ຈ່ອຍເອີຍ. ພີ້ ທາງນີ້ເຂົາຖາມ ພໍ່ໃຫຍ່ຈ່ອຍນີ້ຕ້ອງເວົ້າດັງເດ້ທຸກຄົນ ເວົ້າບໍ່ດັງກໍບໍ່ໄດ້ຍິນ. ຍິງແມງເທິງ. ເຮົາກໍຄິດຢູ່ ມັນໄຂ່ແມງເທິງ. ບໍ່ເຄີຍໄດ້ຍິນສຽງປືນເທິງ. ບໍ່ມອງມັນໄປຝັ່ງນັ້ນເນາະ. ແມ່ນ ອີ່ມແລ້ວທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວສັນຍາກໍຊິໄດ້ນັ່ງພັກຜ່ອນກ່ອນທຸກຄົນ ປະມານວ່າ 8 ໂມງເຄິ່ງ ອີ່ພໍ່ວ່າລົງເຮືອ ບ່າວສັນຍາຊິລົງໄປຂັດຖ່າຍເອງ ເພາະວ່າທາງຕາເຮົານີ້ກໍເລີ່ມຊິດີແລ້ວທຸກຄົນ ເພາະວ່າດົນໆແສບເທື່ອໜຶ່ງ ດົນໆແສບເທື່ອໜຶ່ງນະ. ຄາດວ່າມື້ອື່ນນີ້ບ່າວສັນຍາໄປໄຕ່ຕາໄດ້. ຫຼັງຈາກພັກຜ່ອນ 20-30 ນາທີທຸກຄົນ ທາງທີມງານ ຫຼືວ່າທາງພໍ່ເພິ່ນກໍວ່າ ໄປລົງຢຳດ່າງ ເພິ່ນວ່າ ກໍເລີຍວ່າທີມງານເຮົາກໍເລີ່ມລົງທຸກຄົນ ກໍຄືເຮົາຊິໄດ້ລົງໃນນີ້ສີ່ຄົນທຸກຄົນ ກໍມີບ່າວໂຕ້ Channel ແລ້ວກະອີ່ພໍ່ ແລ້ວກະພານໃໝ່ທຸກຄົນເອີຍ. ໄປ ໄປລຸ້ນນຳກັນ. ລົງເຮືອແລ້ວທຸກຄົນ ບັດນີ້ພຸ້ນແຫຼະ ລ່ອງຂຶ້ນຜາຊັນພຸ້ນແຫຼະ ເພາະວ່າທາງທີມງານ ຫຼືວ່າທາງອີ່ພໍ່ ແລ້ວກະບ່າວໂຕ້ ພານໃໝ່ເພິ່ນໃສ່ຂຶ້ນໄປພຸ້ນທຸກຄົນເອີຍ. ເຮົາກໍຊິຢາມແຕ່ພີ້ຂຶ້ນໄປເລີຍ ຄາດວ່າຈະໄດ້ກັບນີ້ປະມານ 11-12 ໂມງພຸ້ນແຫຼະ. ປາໂຕບັກໃຫຍ່ທຸກຄົນເອີຍ ປະມານ 4-5 ໂລ ຫຼຸດໄປຈົນໄດ້ ປານວນຈັນ. ໂອ້ຍ ເສຍດາຍເດ້ ມັນບໍ່ຂຶ້ນມາ ມັນຢູ່ລຸ່ມໂພດ ມັນໄປຖືກມອງໜ້ອຍນະ. ມັນໄດ້ນຳກໍມີໝູ່ປາ. ບໍ່ໜ້າເຊື່ອວ່າຊິໃຫຍ່ປານນີ້ປາກົດເນາະ. ປາດຸກ ກົດໃສ່ອີກ. ເອີຍ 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 ຖອຍຫຼັງບໍ່? ໄປແລ້ວ ໄປແລ້ວ. ຮະ? ໂອ້ໂຫ ໄປ ເອີ ກູ ອາຍະເອີຍ ຕົງໄປໄດ້ໄໝພໍ່? ໃຈເຢັນໆເດີຍະ. ຕົງໄວ້ໂລດ. ໄປແລ້ວບັດ. ໄປແລ້ວ. ຫຶ? ໄປແລ້ວ ຮຽບຮ້ອຍ. ໂອ້ຍ ເສຍດາຍເດ້ ມັນບໍ່ຂຶ້ນພໍດີ. ຄືບໍ່ໄຫຼສວາດນະຫຼອນ. ເສື້ອຊິອອກວິດແຂ້ວພໍແຮງ ພັນຫອກ ຄົບໄວ້. ເປັນຈັ່ງໃດ ໝານຢູ່ບໍ່? ມິດອີ່ມຊິມ. ໂອ້ ຖ້າພໍ່ໃຫຍ່ລຽນກໍລົງມາແລ້ວທຸກຄົນ ມີແຕ່ວ່າທາງເຮົານີ້ແຫຼະລ່ອງຂຶ້ນຕໍ່. ຢາມໝົດແລ້ວບໍ່ມອງໝູ່ເຈົ້າ? ໂອ້ ທຸກຄົນ ໂຕໃຫຍ່ ໂຕໃຫຍ່ທຸກຄົນ. ໂອ້ ຮຽບຮ້ອຍ ຮຽບຮ້ອຍ ໂຕນີ້ເປັນປາກົມນະທຸກຄົນ. ມາ ພະເອົາ ໝານເປັນທີ່ຮຽບຮ້ອຍທຸກຄົນນີ້ ປາໃຫຍ່ ສ່ຳແລ້ວໂຕນີ້ກີ້ນີ້ທຸກຄົນ ໂຕທີ່ຫຼຸດໄປ ສ່ຳກັນເລີຍ ສົງໄສໝູ່ມັນທຸກຄົນເອີຍ. ປາດໂທ້ ໃຫຍ່ ອັນນີ້ຈະເປັນປານວນຈັນ ເຂົາເອີ້ນຕ່າງກັນເດ້ທຸກຄົນ ຢູ່ບ້ານບ່າວສັນຍານີ້ເຂົາເອີ້ນວ່າປາກິນຫຍ້າ ອັນນີ້ ຢູ່ພີ້ເຂົາເອີ້ນວ່າປານວນຈັນ. ພີ້ເອີ້ນປາກິນພືດເນາະ. ເຮົາຢາມເທິງລຸ່ມນີ້ບໍ່ຢາກຖືກປານໃດທຸກຄົນ ແຕ່ວ່າຢາມຢູ່ເທິງນີ້ຕິດຢູ່ ພໍໄດ້ປົດທຸກຄົນເອີຍ. ແຕ່ວ່າທາງທີມງານເຮົານີ້ເພິ່ນຊຳແຫຼະ ທາງພານໂຕ້ເພິ່ນນີ້ເພິ່ນເຊາະເກັດ ແລ້ວກະພານເອກເພິ່ນນີ້ເປັນຄົນຊຳແຫຼະທຸກຄົນ. ບ່າວສັນຍາເປັນຄົນພາຍເຮືອ ຄິດວ່າທີແລກວ່າຊິລົງມາຊຳແຫຼະເອງ ແຕ່ວ່າເພິ່ນຂັດຖ່າຍບໍ່ໄດ້ ກໍເລີຍວ່າປ່ອຍໃຫ້ເຂົາເຈົ້າເຮັດ. ຈະໄດ້ພໍເປີດດີຢູ່ບໍ່ທາງນີ້? ພໍໄດ້ເກັບ ພໍໄດ້ເກັບ. ທາງມານີ້ບໍ່ຢາກຖືກປານໃດ. ບໍ່ ມັນມອງຈະຂາດເດ້ທາງ. ໂອ້ ທາງນີ້ມອງດີ ມອງເກົ່ານີ້ ຖືກດີຢູ່ເດ້ທຸກຄົນທາງນີ້. ໄດ້ຫຼາຍພໍສົມຄວນເນາະ. ໄດ້ຫຼາຍແຫຼະ ໄດ້ຫຼາຍເດ້ທຸກຄົນ. ເຫັນພັນເອກເພິ່ນຊຳແຫຼະ ຄິດວ່າໄດ້ບໍ່ຫຼາຍດອກ. ໂອ້ ທຸກຄົນ ພໍດີເຕັມຖັງບາດນີ້. ຈະໄດ້ພໍເປີະຢູ່ບໍ່ທາງນັ້ນ? ເຕັມຖັງ. ສຳເລັດທຸກຄົນ ໃນການຢາມດ່າງຂອງເຮົານະ ກໍຄືເຮົາໄດ້ປານີ້ ໄດ້ກະຖັງປາຍທຸກຄົນເອີຍ. ຖັງໜຶ່ງກັບເຫຼືອຢູ່ປະມານ 10 ປາຍໂຕ ປະມານນັ້ນແຫຼະທຸກຄົນ. ມີແຕ່ວ່າເຮົາຊິກັບໄປເອື້ອມນ້ຳເກືອຢູ່ທີ່ຖ້ຳພຸ້ນລະທຸກຄົນ. ມາຮອດທີ່ພັກແລ້ວທຸກຄົນບາດນີ້. ເມື່ອຍສົມຄວນເຕີບໄດ໋. ກັບແລ້ວບາດ ປາມາໄດ້ ຫຼືວ່າທີມງານພາມາໄດ້ທຸກຄົນ. ເຮົາຊຳແຫຼະເປັນທີ່ຮຽບຮ້ອຍແລ້ວໄດ໋. ພໍດີໄດ້ຖັງໜຶ່ງກັບຖ້ວຍໜຶ່ງທຸກຄົນ ກັບຂີ້ປານີ້ກໍເກືອບໄດ້ໝໍ້ໜຶ່ງ. ຍັງບໍ່ໝົດບໍ່ພັນ? ຍັງ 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 ຍັງຈັກໂຕແຫຼະ? ຍັງຫຼາຍເຕີບ. ແມ່ນ. ຮອດທີ່ພັກເປັນທີ່ຮຽບຮ້ອຍແລ້ວທຸກຄົນ. ປູປານານ້ຳເຮົາກໍພໍດີໄດ້ຖັງປາຍທຸກຄົນ ຖັງໜຶ່ງກັບຖ້ວຍໜຶ່ງ. ຢາມມອງສຸດທ້າຍກໍພໍດີໄດ້ປານິນທຸກຄົນ ພໍດີປີ້ງ. ໂຕບັກໃຫຍ່ເລີຍ. ໂອ້ຍ ຮອດທີ່ພັກ ຮອດຈຸດມຸ່ງໝາຍປາຍທາງທຸກຄົນເອີຍ. ທີແລກບ່າວສັນຍາວ່າຄິດວ່າຊິບໍ່ໄດ້ເດ້ທຸກຄົນ ແຕ່ວ່າພໍຫຼັງໆ ຢາມລົງ ຢາມລົງຢູ່ທາງຜາຊັນ ມັນກໍຖືກດີຢູ່ໄດ໋ທຸກຄົນ ພໍໄດ້ປິດ. ເຍືອງຫາຍັງພໍບາງບໍ່? ບາງມາກິນໝາກຫວດ. ນີ້ ນີ້ ໂອ້ ບາງນ້ອຍຫຼືບາງໃຫຍ່? ບາງຕ້ອງເທົ່ານີ້ແຫຼະ ບາງໝອກ. ເຕັມຫິ້ງເລີຍບາດນີ້ທຸກຄົນ ແຫ້ງໝົດແຫຼະ. ມີແຕ່ກູ້ຊຸມນີ້ແຫຼະມັນແຫ້ງ ມີແຕ່ວ່າກູ້ໄວ້ ແລ້ວກະເຮົາຊິໝັກປານີ້ນະ ປາໃນກະຖັງນີ້ກະຊິຍ່າງຕໍ່ທຸກຄົນ. ແຫ້ງແລ້ວບໍ່ສ່ຳນີ້? ແຫ້ງແລ້ວນະ. ປົນກັນບໍ່ກັບປາ? ເນື້ອບັກລັກນ້ຳໄວ້ແຕ່ເນື້ອບັກລັກນ້ຳ. ເອົາໄປເລີຍມັນ ປາຊິຊອບໃໝ່. ໂພດມັນນີ້ເອົາໄວ້ນີ້ແຫຼະ ໂພດມັນ. ໂພດບໍ່ໄດ້ຄຸແລ້ວ ມັນບໍ່ໃຫ້. ໃສ່ກະສອບໂຕໃໝ່ເດ້. ນີ້ລະຖົງ ທາງກະທາງຍັງບໍ່ເຫັນ. ສວຍ ບໍ່ຊິນີ້ ລົງເອົາມາຕິຢູ່ພຸ້ນ. ບາດນີ້ກະເອົາ ມາໄວ້ລັກ. ອັນນີ້ບໍ່ຕ້ອງມັນ ລົມເປົ່າໃສ່ມັນດອກ. ອັນນີ້ຫັ້ນ ເຈົ້າກໍຄົນໆໆອອກໄວ້ກ່ອນ ໃຫ້ມັນບໍ່ມີຖັງ. ຄົນອອກໄວ້ແລ້ວເອົານ້ຳໃສ່ກະຈຸ່ມໆນີ້ເລີຍ ໃສ່ເລີຍ. ຫຍັງ? ເກືອ. ແຫ້ງໝົດແລ້ວທຸກຄົນເອີຍ. ອັນນີ້ຈະເປັນເນື້ອບັກລັກນ້ຳ ເນື້ອນີ້ຄືເຮົາເອົາໄວ້ສອບຕ່າງຫາກເດ້ທຸກຄົນ. ນີ້ເພິ່ນຍັງເປັນປານ ສອບເນື້ອນີ້ເອົາໄວ້ແຕ່ເນື້ອ. ຮະ? ສອບປານີ້ເອົາໄວ້ແຕ່ສອບປາທຸກຄົນ. ແຫ້ງໝົດແລ້ວ ນີ້ ແຫ້ງໝົດແລ້ວນີ້. ນີ້ ປູປາທີ່ເຮົາຫາມາໄດ້ກະຈະເອືອບນ້ຳເກືອທຸກຄົນ. ຫຼັງຈາກນັ້ນເຮົາກໍເອົາຂຶ້ນຫິ້ງເລີຍ ເພາະວ່າຄັນເຮົາຊິເອົາຂຶ້ນຕອນເຊົ້ານີ້ມັນຊິບໍ່ທັນທຸກຄົນ ຢ້ານມັນເນົ່າ. ຈັ່ງບໍ່ຢາກເຖິງເນາະ. ບໍ່ ຫົວມັນ. ຫຼັງຈາກມາແຕ່ຍາມມອງ ກະ ຫິວເຂົ້າທຸກຄົນເອີຍ ປີ້ງປານິນນີ້ແຫຼະກິນກາງຄືນ ບໍ່ໄຫວແລ້ວ. ທາງທີມງານກໍວ່າຫິວເຂົ້າ ຫິວເຂົ້າວ່າ ບ່າວສັນຍາກໍປີ້ງໂຕນີ້ສູ່ພາເຂົາເຈົ້າກິນທຸກຄົນ. ອັນນີ້ຈະເປັນປູປາທີ່ເຮົາຫາມາໄດ້ຫວ່າງກີ້ນີ້ທຸກຄົນ ກໍຄືເຮົາໄດ້ທັງປາຍເລີຍນະ ຢ່າງພໍດີເກືອບເຕັມຫິ້ງທຸກຄົນ. ຄັນວ່າຫິ້ງນ້ອຍໆນີ້ເຫຼືອ ແຕ່ວ່າອັນນີ້ຫິ້ງໃຫຍ່ ພານປ່າເພິ່ນສານໃຫຍ່ເລີຍທຸກຄົນ ກໍເລີຍວ່າບໍ່ເຫຼືອ ພໍດີເລີຍ. ສູດໃໝ່ເດ້ທຸກຄົນນີ້ ປີ້ງນີ້ ໃສ່ເກືອ ແປ້ງນົວ ໝາກພິກ ບໍ່ໄດ້ໃສ່ແຕ່ປາແດກທຸກຄົນນີ້ ແອມແຕ້ມເລີຍ ປີ້ງປານິນ. ສຸກແລ້ວທຸກຄົນເອີຍ ມາ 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 ລຸກມາ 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 ພຸ້ນ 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 ພານໃໝ່ພານເກົ່າ ມາເດີ ມາເດີ ເດີ. ພໍ ພໍບໍ່ປຸກດອກ ລາວວ່າກິນໂລດ ກິນໂລດ ຂ້ອຍບໍ່ກິນ. ເຈົ້າບໍ່ກິນບໍ່ພໍ່? ບໍ່. ພໍ່ໃຫຍ່ຈ່ອຍ ກິນເຂົ້າ ກິນເຂົ້າລອບເດິກທຸກຄົນເອີຍ. ຕອນນີ້ຈັກໂມງພໍ່ຕອນນີ້? 2 ໂມງ. 2 ໂມງແລ້ວ ປາດໂທ້ ທຸກຄົນເອີຍ ກິນເຂົ້າ 2 ໂມງແລ້ວນີ້ໄດ໋. ມາທຸກຄົນມາກິນນຳກັນ ຫິວເຂົ້າແຮງແລ້ວບັດນີ້. ມາທຸກຄົນກິນເຂົ້ານຳກັນ ກິນເຂົ້າລອບເດິກທຸກຄົນເອີຍ. ຕອນນີ້ກໍຕີ 2 ແລ້ວ ປີ້ງປານິນສູດໃໝ່ທຸກຄົນ. ບ່າວສັນຍາໃສ່ໝາກເຜັດນຳ ແປ້ງນົວ ເກືອ ບໍ່ໄດ້ໃສ່ແຕ່ປາແດກທຸກຄົນເອີຍ. ໃສ່ປາແດກແຮງແຊບເນາະ. ແມ່ນ ເວລາທີ່ເຮົາປີ້ງມັນຈະເຂົ້າເນື້ອເຂົ້າໜັງນຳກັນເລີຍ. ໂຕ ຄັກເລີຍທຸກຄົນ. ກິນເຂົ້າເດິກ ເຂົ້າບໍ່ມີ ຈຳເປັນໄດ້ກິນປາດີດອກທຸກຄົນເອີຍ. ຊິໄດ້ເຂົ້າເດ້ເນາະ ເຂົ້າບໍ່ມີ. ເຂົ້າໝົດຄັກອີ່ຫຼີທຸກຄົນ. ເຂົ້າຕິດກົ້ນ ອັນນີ້ ວ່າຊິນອນ ນອນບໍ່ຫຼັບທຸກຄົນ. ເຮົາຊິໄປຫາໄຕ່ຕາຄົນດຽວນະ. ຕອນນີ້ກໍຕີ 2 ແລ້ວທຸກຄົນ. ບ່າວສັນຍາຊິໄຕ່ຂຶ້ນຫຼັງພູພຸ້ນແຫຼະທຸກຄົນ ເພາະວ່າທາງນັ້ນມັນມີຕົ້ນໝາກ ອັນ ໝາກປາງທຸກຄົນເອີຍ. ເຮົາຊິໄດ້ໄປຄົນດຽວທຸກຄົນ ນອນບໍ່ຫຼັບ ຕາກໍໄຄແດ່ແຫຼະ. ເຮົາຊິປະເຮືອໄວ້ໃນນີ້ແຫຼະທຸກຄົນ ຕອນເຊົ້າເຂົາເຈົ້າຍ່າງມາເອົານະ. ໄປກ່ອນບັດນີ້ ເຮົາຊິປະເຮືອບ່ອນນີ້ແຫຼະທຸກຄົນ. ທາງທີມງານເຂົາເຈົ້າກໍໄປຫານັ່ງຕົ້ນໝາກໄມ້ໝົດແຫຼະ. ບ່າວສັນຍາກໍຊິເລາະໄຕ່ຕາຄົນດຽວທຸກຄົນ. ຕອນນີ້ຕີ 2 ເຮົານອນບໍ່ຫຼັບ ພຸ້ນແຫຼະ ຊິໄດ້ຍ່າງຂຶ້ນທາງອັນລົດໄຖພຸ້ນແຫຼະທຸກຄົນ ເພາະວ່າມີຕົ້ນໝາກປາງສອງສາມຕົ້ນທາງນັ້ນ. ໄປທຸກຄົນ ໄປລຸ້ນນຳກັນວ່າຊິເປັນຈັ່ງໃດ. ຈອບເບິ່ງໝາກໄມ້ກໍບໍ່ເຫັນທຸກຄົນເອີຍ. ບ່າວສັນຍາກໍຊິໄດ້ຍ່າງຂຶ້ນດ່ານຝຣັ່ງເລີຍນະ ຂຶ້ນໄປຫາປ່ອຍຄລິບກ່ອນຈັກຄລິບທຸກຄົນ. ຕອນນີ້ກໍເວລາກໍ 4 ໂມງປາຍໆແຫຼະ. ບ່າວສັນຍາໄຕ່ຕາຄົນດຽວແຕ່ 2 ໂມງທຸກຄົນ. ຄັ້ງແລກເດ້ ຄັ້ງແລກທີ່ໄປຄົນດຽວ. ຢູ່ໃນຕົ້ນໄມ້ກໍບໍ່ມີຫຍັງເຂົ້າ. ປາດໂທ້ ຮອຍບັກຖອກຜ່ານທາງທຸກຄົນເອີຍ. ເບິ່ງນີ້ ຮອຍບັກໃຫຍ່ເລີຍນີ້ ນີ້ ມັນຜ່ານໄປກິນນີ້ແລ້ວທຸກຄົນ. ໂອ້ຍ ພີ້ໆ ທຸກຄົນ ສັດໄປດວດໆ. ປາດໂທ້ ເສຍດາຍແຕ່ເຮົາມາບໍ່ທັນທຸກຄົນ. ບໍ່ເຫັນວີ່ແວວຫຍັງທຸກຄົນເອີຍ. ຍ່າງແຕ່ 2 ໂມງຈົນແຈ້ງ. ບ່າວສັນຍາກໍຊິໄດ້ພັກຜ່ອນກ່ອນທຸກຄົນ ເມື່ອຍແຮງອີ່ຫຼີ. ພຸ້ນແຫຼະ ເຮົາຊິໄປພັກຜ່ອນບ່ອນມັນມີສັນຍານພຸ້ນແຫຼະທຸກຄົນ ພໍໄດ້ໂທເມືອບ້ານແດ່ຕອນເຊົ້ານະ. ຕອນນີ້ກໍ 4 ໂມງ 28 ນາທີແລ້ວທຸກຄົນ. ມາຮອດພີ້ກໍພໍ້ພານມອງທຸກຄົນ. ໄດ້ຫຍັງລະເຈົ້າຫະ? ໂອ້ຍ ມານັ່ງໃນກົກໝາກອັນນັ້ນ ກົກໝາກປາງ. ອໍ ຍິງຫຼັງໜາມໃຫຍ່. ຖືກບໍ່ແຫຼະ? ຖືກ ເລືອດສະຖີບ. ບໍ່ໄດ້ນຳບໍ່? ບໍ່ໄດ້ນຳ ຄຸ້ມຍັດກະບັງຢູ່ ລູກມັນໃຫຍ່. ບໍ່ໄດ້ນຳເບິ່ງມື້ອື່ນ ກະຊິພໍ້ອີກບໍ່? ບາງທີມື້ອື່ນກະບໍ່ແນ່ໃຈ ເພາະວ່າມັນຍ່າງລົງຮ່ອງ ແລະບັດນີ້ ທີແລກຕົວເອງຄິດວ່າສອງໂຕ ກະເລີຍອັນນັ້ນ ເບິ່ງຄອງຢາງມັນໄປກະອັນນັ້ນ ໄດ້ຍິນແຕ່ອາໆໄປທາງນັ້ນ ເລີຍບໍ່ໄດ້ນຳ. ບໍ່ໄດ້ນຳ. ອໍ ຂຶ້ນມານີ້ ຂຶ້ນມານີ້ກະ 2 ໂມງແລ້ວ. ເອົ້າ ຂ້ອຍວ່າເຈົ້າໄປກັບພານປ່າ ບໍ່ແມ່ນບໍ່ດຽວນີ້ຫະ? ບໍ່ ມາຄົນດຽວ. ເຈົ້າມາຄົນດຽວ? ບັດແມ່ທັບກຸ້ງໄດ້ຢູ່ໃສ? ແມ່ທັບກຸ້ງໄປກັບພານຮຽງ. ພານປ່າໄດ້ສະ? ພານປ່າກໍໄປແຕ່ພານປ່າ. ເຈົ້າກໍໄປແຕ່ເຈົ້າ? ແມ່ນ. ໂອ້ ຄົງມານັ່ງ ວ່າຊິມາແກ້ມື. ໂອ້ ແລ້ວ ນາຍທັບໝາກເວີບໍ່ ຫຼວງ ຜິດໃຈເນາະ. ແມ່ນ ມານັ່ງໃນນີ້ກະນັ່ງນີ້ແຫຼະ ນັ່ງຜິງໄຟພັກຜ່ອນ. ໂອ້ ແລ້ວມານຫຍັງບັດນີ້? ສວດ ໂອ້ ຕົວເອງຟັງເຫິງເຕີບ ຍ່າງໄປເມົາໂລດ ອີເຫັນ. ຢູ່ໃນໃສອີເຫັນຢູ່ຫະ? ນີ້ເດ້ ບ່ອນຂ້າງດ່ານ. ໂອ້ ມັນຈະຂຶ້ນມາພີ້ບໍ່? ມັນເລາະກິນແຫຼະ ຕາມດ່ານ ຍ່າງໄປກໍເຫັນໄຟເມົາໂລດ ທີແລກໄປ ເຂົ້າໄປແຫຼະ ເຊັດ ຄິດວ່າບໍ່ເຫັນແຫຼະ ກໍຍ່າງກ່ຽວໄປກ່ຽວມາ ໄປແນມຂຶ້ນເບິ່ງຕົ້ນໄມ້ ເຫັນຢູ່ເທິງ. ແມ່ນ ມັນຂຶ້ນຕົ້ນໄມ້ ລຽບຮ້ອຍ ກໍພໍດີຍິງເຂົ້າໂຕນີ້ເລີຍ. ໂອ້ ມາມື້ຫັ້ນ ມາ ມາ ມານີ້ຫຼີ ພັນມອງ ແຕ່ບ່າວສັນຍາ ຂ້ອຍບໍ່ຮູ້ວ່າເຈົ້າຢູ່ໃນຕົ້ນໝາກໄມ້ຫັ້ນ ຄັນຂ້ອຍຮູ້ ຂ້ອຍບໍ່ຊ້ອມຊ້ຳ ຂ້ອຍຊ້ອມຢູ່ໃນຫັ້ນ ມິດອິມຊິມ. ໂອ້ຍ ຢ່າງມັນກະອັນນະ ມື້ອື່ນເຊົ້າບາງທີຊິໄປເບິ່ງ ມື້ອື່ນເຊົ້າພ້ອມນຳເນາະ ມື້ອື່ນເຊົ້າເນາະ. ແມ່ນທຸກຄົນເອີຍ ປາດໂທ້ ທຸກຄົນ ພັນມອງຈັດແລ້ວໜຶ່ງແຕ້ມ ອີເຫັນ ເກືອບມານສອງແຕ້ມນາຍ ເກືອບມານສອງພຸ້ນນະ. ແມ່ນ ປາດໂທ້ ກະມານຢູ່ແລ້ວ ແລ້ວມື້ອື່ນເຮົາໄປນຳເບິ່ງ ພັນມອງ. ຂ້ອຍຫັ້ນຢ້ານມັນເຂົ້າຖ້ຳ ຫັ້ນຊິໄປນຳຢູ່ແຫຼະ. ໂອ້ ມັນລົງຕາມຮ່ອງ ມັນຫອມຄືເຂົ້າຈ້າວນີ້ເນາະ. ແມ່ນ ຫອມອ່ອນໆ ຫອມອ່ອນໆ ທຸກຄົນເອີຍ ຫອມຄັກອີ່ຫຼີ ອີເຫັນນີ້. ເຜົາດຽວນີ້ເລີຍ ເປັນຫຍັງພັນມອງ? ໂອ້ຍ ບໍ່ເຜົາກໍໄດ້ ບໍ່ເຜົາບໍ່ໜາວບໍ່? ເອົາ ມີແຕ່ວ່າມື້ອື່ນຈັ່ງເຮົາຖືລົງໄປຫາທີມງານເນາະ. ແມ່ນ ແລ້ວກໍໄປນຳບັກຫຼັງນ້ຳເຈົ້າເລີຍ. ມາຮອດນີ້ກໍພໍດີພໍ້ພັນມອງ ທຸກຄົນເອີຍ ກໍມີໝູ່ແລ້ວເດ້ບາດນີ້. ໂອ້ຍ ເມື່ອຍ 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 ຊິພັກຜ່ອນເອົາຕາກ່ອນທຸກຄົນເອີຍ ແລ້ວກໍຊິໄດ້ຍ່າງກັບທັບຄືເກົ່າ. ຕອນນີ້ເຮົາຮອດດ່ານຜາຫຼັງເປັນທີ່ຮຽບຮ້ອຍແລ້ວ. ກັບກ່ອນທຸກຄົນບາດນີ້. ບ່ອນໃດເຈົ້າທັບອັນແມງລັງນ້ຳພັນມອງເຈົ້າວ່າຫະ? ທາງໃດແຫຼະ? ເລືອດມັນຫຼາຍບໍ່ ເລືອດມັນ? ໂອ້ຍ ຫຼາຍແລ້ວ ໄປເບິ່ງ ໄປ ໄປເບິ່ງກໍໄປເບິ່ງ. ຫຼັກໆ ກໍຕອນນີ້ຫັ້ນຂ້ອຍສັ່ນເລີຍ. ຮະ? ຂ້ອຍຢາກເຂົ້າ ສັ່ນ. ຄັນສັ່ນແລ້ວບໍ່ຕ້ອງເບິ່ງ. ໂອ້ ມັນບໍ່ໄດ້ໄກ ຢູ່ໂຕທະ. ອໍ ເຫັນບໍ່ອັນນັ້ນຢ່າງມັນ? ໂອ້ ເຫັນ. ໂອ້ ຈັກກໍລົ້ມບໍ່ໄດ້ໃກ້ກໍບໍ່ຈັກ. ແຕ່ຂ້ອຍຢ້ານມັນໄປຕາຍເທີຂວາງເປເລເຈ. ໂອ້ ໃສບັກຫຼັງນ້ຳຫັ້ນຢູ່ທາງໃດ? ນີ້ເດ້. ນີ້ໃສມັນຢູ່ຄືນໃນບັກຫຼັງນ້ຳ? ເອົາ ຂ້ອຍວ່າທຳເລນັ້ນໄດ້ມັນຊິມາ ທຳເລນີ້ເນາະ ມັນມາເນາະ. ທີ່ໃດມັນມາຕາມໃຈ ມັນມາຕາມຫ້ອງ. ຂ້ອຍວ່າພັງເບິ່ງນັ້ນບໍ່ມາບໍ່ ພັງເບິ່ງນັ້ນ. ນີ້ໃສບັກຫຼັງນ້ຳຢູ່ເຈົ້າຍິງ? ນີ້ແຫຼະຂ້ອຍຍິງ. ໂອ້ ບັກໃກ້ໆ ນັ້ນກໍຍິງ. ໂອ້ ນີ້ບໍ່ໄກ ໃຫ້ມັນເຂົ້າໄປກິນກໍບໍ່ໄດ້ອີກ. ບໍ່ ມັນຕ້ອງມີໄກ ໄກແຫຼະນີ້. ນີ້ເດ້ ຂ້ອຍຍິງແຖວນີ້ແຫຼະ ແຕ່ບໍ່ຮູ້ວ່າຈຸດໃດ. ອໍ ແຖວນີ້ ເຈົ້າບໍ່ໄດ້ນຳບໍ່? ບໍ່ໄດ້ນຳເລີຍ. ມັນແລ່ນລົງທາງໃດ? ໂອ້ຍ ເບິ່ງເຜື່ອມັນຊິໄດ້ແລ່ນ. ນີ້ເດ້ຢາງ ໃສຢາງ? ອັນນັ້ນ. ໂອ້ ນີ້ໆໆ ນີ້ ທຸກຄົນນີ້. ຂ້ອຍຍິງໃນນີ້ ມັນກໍຊິຢູ່ແຖວນີ້ແຫຼະ ສັນຢາງ. ໂອ້ ສຽງມັນຮອດພຸ້ນລະ. ຮະ? ສຽງມັນທາງໃດ? ຫຼືວ່າຍ່າງໄປເບິ່ງບໍ່ຄາວດຽວ? ໄປ ສຽງມັນຮອດໃສຈານ? ພຸ້ນແຫຼະ ມັນມຸ່ງໜ້າໄປ. ບໍ່ເຫັນທຸກຄົນ ນຳໄປກໍບໍ່ເຫັນດອກແບບນີ້. ໄປ ພັນມອງ ກັບ. ຈາກນີ້ໄປຫາທີ່ພັກກໍໄກພໍສົມຄວນທຸກຄົນ. ບ່າວສັນຍາວ່າຊິໄປປ່ອຍເນັດຄືນນີ້ ປ່ອຍບໍ່ໄດ້ຊ້ຳ ມັນແຈ້ງກ່ອນ ກໍເລີຍວ່າຖ້າໃຫ້ມັນແຈ້ງຊະ ຫິວນອນ ແລ້ວກໍລົ້ມລົງປະມານ 30 ນາທີ ແລ້ວກໍພາກັນຕື່ນມາກັບພັນມອງທຸກຄົນ. ໝ່ອງໃດແຫຼະເຈົ້າຍິງຫະ? ອັນນີ້ ໂອ້ ຈົນເປັນຂອງທຸກຄົນ ນີ້ ຂອງຂ້ອຍຍ່ຽງຕາມຊອມຕົວ ນັ້ນ ບຸ້ມ ອັນນັ້ນມັນກະຍ່າງກັບຄືນໂລດບໍ່? ບໍ່ ມັນປຽກ ທີແລກມັນປົນປ່ຽນ ປົນປ່ຽນ. ໂອ້ ມັນດີນ ມັນຖືກ ຖ້າຖືກກະແມ່ນຖືກແຖວຄໍ. ມັນສັກ ເວົ້າງ່າຍ ໆ ມັນເປັນບ້າ ມັນໝູນ. ໂອ້ ເຈົ້າກໍບໍ່ລົງເລີຍເນາະ. ບໍ່ ສາເຫດທີ່ບໍ່ລົງຫັ້ນ ຄິດວ່າມັນລອຍແລ້ວ. ຂ້ອຍຄິດວ່າໝູ່ມັນ ຄົງມັນມີສອງໂຕ ຂ້ອຍວ່າມັນຊິວຽນເຂົ້າມາຫາໝູ່ ຂ້ອຍກໍເລີຍຍັດກະບັງ ຍັດຟັນລູກປືນກໍທັງບໍ່ລົງ. ມາ ມື້ຫັ້ນ ຄັກແລ້ວ ປັບ ໝາກສິບ ໄປ ມັນໃຫຍ່ ກັບທຸກຄົນບາດນີ້ ໄດ້ເຫັນຕົວດຽວກະໂອເຄແລ້ວ ພັນໝ່ອງເອີຍ. ໝາກປ້າງນີ້ຕົ້ນຫວານກະຫວານເລີຍທຸກຄົນ ຕົ້ນນີ້ຫວານ ຕົ້ນສົມກະສົມທຸກຄົນ ແຕ່ວ່າຕົ້ນຫວານນີ້ສັດຈະເຂົ້າດີແມ່ນບໍ່ນາຍພານ? ແມ່ນ. ຄັນຕົ້ນສົມນີ້ສັດຈະບໍ່ເຂົ້າທຸກຄົນ ມັນເລືອກຄືຄົນເຮົານີ້ນະ. ໄປໆ ບາດນີ້ ຕອນນີ້ເຮົາກຳລັງຮອດເຊນວນ ຮອດທັບທີ່ເຮົາພັກຫັ້ນແຫຼະທຸກຄົນ ແຕ່ວ່າຈາກນີ້ໄປກະຄືວ່າຫັ້ນແຫຼະ ກິໂລປາຍທຸກຄົນ ຈາກນີ້ໄປຫາແກ່ງໝາກຂວດ ຮອດບໍ່ພັນໝ່ອງສ່ຳນັ້ນ? 3 ຫາ 4 3 ຫາ 4 ພຸ້ນ. ປາດໂທ້ ບໍ່ໄດ້ທຳມະດາໄດ໋ຊະ ບໍ່ໄດ້ໝານຈັກດີບໍ່ ບໍ່ເຈົ້າຫັ້ນ? ໂອ້ ປາເດ້ຊັ້ນ ປາເດ້. ໂອ້ ເປັນຈັ່ງໃດຄືນນີ້? ຮະ? ເປັນຈັ່ງໃດຄືນນີ້? ຄືນນີ້ບໍ່? ແມ່ນ. ໝ່ອງຂ້ອຍໄປຫັ້ນບໍ່? ໂອ້ຍ ເດືອດເປັນເດືອດຄືນນີ້. ບໍ່ໄດ້ທັບບໍ່? ບໍ່ມີໂອກາດໄດ້ທັບມັນ. ເປັນຈັ່ງໃດຈັ່ງວ່າບໍ່ໄດ້ທັບ? ທີແລກຫັ້ນ ໝາກນາງນ້ຳນ້ອຍເຂົາ ໂອ້ ແລ່ນໄລ່ກັນຢູ່ແຖວລຸ່ມຫັ້ນ ຂ້ອຍ ເຫັນ ຂ້ອຍບໍ່ໄດ້ເປີດໄຟເບິ່ງ ຄົງຂ້ອຍຮູ້ວ່າເປັນມັນຢູ່ແລ້ວ ຄົງຂ້ອຍຢາກທັບໝາກເບີພຸ້ນເດ້. ບັດນີ້ລອບສອງມາ ແມງນາງນ້ຳໃຫຍ່ເຂົາ ກໍບໍ່ທັບ ກະວ່າຊິທັບຢູ່ ບັດມັນ ທີແລກມັນຢູ່ໄກ ບັດມັນເຂົ້າມາໃກ້ ແລ້ວຂ້ອຍເປີດໄຟສ່ອງຫາ ບັດນີ້ມັນກະບຽນເຂົ້າໝ່ອງມັນຮົກ ມັນບຽນເຂົ້າອຸ່ມ ຍັງຫາບໍ່ເຫັນ ບາດນີ້ເປີດໄຟຫາ ຂ້ອຍກໍປິດໄຟ ປິດໄຟແລ້ວປະມານເຄິ່ງຊົ່ວໂມງ ພາກັນຫຼັ່ງເອື້ອເອື້ອ ໂຄມໄມ້ເດີງເຄີງຄາງລົງມາ ຫຸມຫອບຫຸມຫອບລົງມາ. ໂອ້ ເປັນໝູ່ເລີຍບາດນີ້ ໝູ່ ໝູ່ ບັກເວີ ໂອ້ ເອີ ມີຢູ່ເປັນ 10 ຫຼື 10 ກວ່າພຸ້ນແຫຼະ ຂ້ອຍຄິດວ່າ ຫຼັ່ງລົງມາ ຫຼັ່ງລົງມາ ຮອດເຈົ້າຢຸດ ໂຄມກັນສະນັ້ນເລີຍ. ຮະ? ຊິຮອດເຈົ້າແລ້ວມັນຢຸດ? ມັນກໍບໍ່ໄດ້ຢຸດ ມັນມາຊິຮອດຂ້ອຍ ແລ້ວກະມັນໃກ້ຮອດຕົ້ນໝາກໄມ້ ບາດນີ້ມີໝູ່ມັນລົງມາອີກນຳຫຼັງ ຊິແມ່ນຈ່າຝູງມັນແຫຼະ ຄືຫົວໜ້າມັນ ໝໍນັ້ນທາງຫຼັງບາດນີ້ ກືດໂລດ ແລ້ວກໍຄ້າງບາດນີ້ ໂອ້ ສະໜັ່ນພັນພື້ນເລີຍ ຄັບເບິດແຖວນັ້ນ ມັນຄ້າງ ບໍ່ໄດ້ຈ່ອຍເນາະ. ເອີ ມັນຄ້າງ ມັນເອີ້ນເອົາໝູ່ມັນຂຶ້ນໄປ ເພາະວ່າມັນຮູ້ລະຫັດຂ້ອຍເດີວ່າມັນໄດ້ກິນຂ້ອຍ. ໂອ້ ເລີຍບໍ່ໄດ້ທັບຊ້ຳບາດນີ້. ເປັນຈັ່ງໃດຄືນນີ້? ຄືນນີ້ຫັ້ນບໍ່? ເອີ ຂ້ອຍຂຶ້ນໄປຫັ້ນ ຂ້ອຍພໍ້ໝູ່ລີງ. ອໍ ກໍເລີຍເບິ່ງມັນກິນໝາກໄມ້ ເບິ່ງກະຈອບມັນຫັ້ນແຫຼະ ກໍບໍ່ໄດ້ຈອບຫຍັງດອກ ຢູ່ຂ້າງລ່າງກໍເອື້ອເອື້ອ ຄິດວ່າໝູ່. ອັນນັ້ນມັນກິນໝາກອີສັງແຫຼະ? ກໍບໍ່ຮູ້ນີ້ ຂ້ອຍກໍຖືມາຢູ່ໝາກໄມ້ຫັ້ນ ຢູ່ໃນຖົງຂ້ອຍ. ແຕ່ໝູ່ບໍ່ໄດ້ເຂົ້າ. ໝູຫັ້ນກໍເຂົ້າ ຫາກແຕ່ວ່າ ທີ່ຈິງແລ້ວບໍ່ແມ່ນໝາກໝູກິນນະ. ອໍ ໝາກລີງກິນ ຂ້ອຍກໍຄິດວ່າໝາກໄມ້ຕົ້ນນັ້ນມັນຕ້ອງໝູເຂົ້າ ຂ້ອຍກໍເລີຍ ແລ້ວບໍ່ພໍ້ຫຍັງເລີຍບໍ່ເຈົ້າ? ບໍ່ ບໍ່ມີຫຍັງເລີຍ. ບໍ່ມີວີ່ແວວ. ເປັນໃດຕົ້ນໝາກໄມ້ທາງນີ້ບໍ່ມີບໍ່? ບໍ່ ຂ້ອຍເມື່ອຍຫາແລ້ວ ເມື່ອຍຫາແລ້ວ ເມື່ອຍໝາກປາງ ເມື່ອຍຫາແລ້ວ ຈົນບໍ່ມີ. ໂອ້ ມີແຕ່ວ່າແກ້ມືໃໝ່ ມື້ແລງໄປທາງໃໝ່ເນາະ. ແມ່ນໆ. ມາທຸກຄົນ ກິນໜັງກອບ ໜັງກອບອີເຫັນທຸກຄົນເອີຍ. ນະບ່າວ ທີ່ພັນມອງທັບໄດ້ນະ. ມາ ມາ. ແຊບບໍ່ພໍ່ໃຫຍ່ຈ່ອຍ? ຈຸກຮູ ແຊບບໍ່? ໂອ້ ຫາງເຫັນ ຫາງເຫັນ ແມ່ນ ຫາງເຫັນຄືລາວວ່າຫັ້ນແຫຼະ. ນີ້ທຸກຄົນ ມາ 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 ມາ. ມີເທົ່ານັ້ນຄັກທຸກຄົນ ສວາງເລີຍບາດດຽວ. ເບິ່ງຄວາມມັນທ້າທາຍທຸກຄົນ. ວ່າຕິເຈົ້າກະຈັກຄືກັນ. ໂອ້ ເຈົ້າກະຈັກຄືກັນ. ໂອ້ຍ ຮູ້ຈັກຈະໄດ້ ຂ້ອຍແຮ່ງຮູ້ຈັກກ່ອນເຈົ້າ. ໄກ່ຢູ່ໃນຕະພັງເຊນໂລດໄດ໋ທຸກຄົນ. ເອີ ເຈົ້າຈັກເສີຍເນາະ. ໂອ້ຍ ເຈົ້າໃຫ້ເຫັນເທົ່າຂ້ອຍ ເຮືອນເຈົ້າກັບເຮືອນຂ້ອຍ ເຮືອນເຈົ້າຫັ້ນຢູ່ບ້ານໂພນສະຫວັນເດີ. ແມ່ນຢູ່ ນີ້ ບໍ່ຈັກປີ້ງອີເຫັນ ບໍ່ຈັກຈີ່ປູຈີ່ປາທຸກຄົນເອີຍ. ມື້ນີ້ໝານພໍສົມຄວນ ບໍ່ຮູ້ວ່າຊິກິນເມນູຫຍັງນະ. ຊິເຮັດໃດກິນ? ຈັກວ່າແລ້ວ. ເຈົ້າຊິເຮັດເມນູຫຍັງ? ຮະ? ເຈົ້າຊິເຮັດເມນູຫຍັງ? ເຮັດລາບປາ. ໂອ້ ລາບປາ. ເອີ ລາບແລ້ວ ລາບປາ ລາບແລ້ວສູ່ພັນຮຽງກິນ. ໂອ້ ມື້ນີ້ພໍ່ໃຫຍ່ຈ່ອຍເປັນພິເສດເດ້ທຸກຄົນເອີຍ ເພິ່ນຊິເຮັດລາບປາ ພາພັນຮຽງກິນ. ເພິ່ນວ່າພັນຮຽງເຮັດເມນູບໍ່ແຊບ ເພິ່ນລອງງັດສູດເດັດເພິ່ນມາ. ໂອ້ ບໍ່ຈັກປົດ ບໍ່ຈັກອັນນັ້ນບໍ່ອັນນີ້ຫະ ເທິງປົດແລ້ວກະເທິງແປ້ງມອງໄວ້ທຸກຄົນເອີຍ. ຜູ້ຊິແຜ່ກໍຊິແຜ່ເປັນປາຂີ້ເຫຍ ແລ້ວກະປາປາກນ້ອຍທຸກຄົນ. ອັນນີ້ຈະເປັນປາອັນນັ້ນເນາະ ປານ້ອຍ ປາຕາໄຊແມ່ນບໍ່? ໃຊ່ ປາຕາໄຊໃຫຍ່ຂະໜາດ ປາຕາໄຊລຳເຊນວນທຸກຄົນ. ເບິ່ງນີ້ ປາຊົນເຂື່ອນ. ແມ່ນ ໂອ້ຍ ທຸກຄົນເອີຍ ໃຫຍ່ຄັກອີ່ຫຼີລໍ. ທາງບ້ານບ່າວສັນຍານີ້ໂຕທໍ່ 2 ນິ້ວເດ້ທຸກຄົນ. ວ່າຊິຕື່ນຫຍັງ ຄິດວ່າເນື້ອມັນຜ່ານດ່ານພະລັງຕິເຈົ້າ. ຄືບໍ່ເອົາທັງອັນນັ້ນມັນ ໃຊ້ສົນມັນໂຕໃດ? ເຈົ້າກໍຈັບສົນກ່ອນ. ຫາສົນດູ. ດຸ ເຂົາບໍ່ດຸ ໄກບໍ່ໄກ ໄປຂຶ້ນໄປດ່ານ. ບໍ່ ແຕ່ຢູ່ທັບແກງລະປີດຂຶ້ນໄປ ຂ້ອຍກໍຍັງບໍ່ໄກ ຍັງເມື່ອຍ. ເຫັນແລ້ວບໍ່ສົນມາຫາ ນະພາ ອັນນັ້ນບໍ່ເກັບກໍດີບັດນີ້. ຍັງນະເດ ບໍ່ຜັນຄັກ. ເອີ ໄດ້ນ້ອງເຂີຍແນ່ນີ້ກໍຊິຍອມຢູ່ດອກເອີຍ. ອັນໃດເຈົ້າວ່າ ໄປໄດ້ ແມ່ທັບກຸ້ງ ເມື່ອຍແລ້ວບໍ່? ເອີ ກໍຖືວ່າ ມື້ຄືນນີ້ກໍພັກຜ່ອນບໍ່ເຕັມທີ່ ເວົ້າງ່າຍໆ ແທບບໍ່ໄດ້ນອນເດີ. ໝູເຮັດໃສ່ຫັ້ນໃດ? ຈັກໝູຈັກໝາກໜາມ. ໂອ້ໂຫ ເຈົ້າຄືບໍ່ໄປນັ່ງບ່ອນເກົ່າມື້ແລງ ໄກບໍ່ແຫຼະ? ໂອ້ ມັນໄກໃດ ໄກບໍ່? ໄກ ຢູ່ເທິງພຸ້ນ. ຊິເຮັດຫຍັງກິນພັນຮຽງອັນນີ້ຫະ? ຕົ້ມປາລາບປາ. ຕົ້ມປາລາບປາ. ມີຫຍັງແດ່ເມນູມື້ນີ້? ມີແຕ່ລາບປາຢ່າງດຽວກັບຕົ້ມປາສອງຢ່າງ. ໂອ້ ອີເຫັນໄດ້ຊະ? ອີເຫັນກິນເບິດແລ້ວ. ກິນເບິດແລ້ວ. ໂອ້ ກິນໄວແທ້ເນາະ. ເດ້ ຍັງສອງປີ. ຖືກບໍ່ຂ້ອຍວ່າ? ວ່າ ເອົາໜວດພັນມອງໄປນຳເຈົ້າຫັ້ນ. ເອົາບໍ່ມື້ແລງ? ມື້ແລງຂ້ອຍຍັງຊິຂໍນຳລາວໄດ້ມື້ແລງ. ຄົນລະເສັ້ນເອົາບໍ່? ເອົາຫັ້ນແຫຼະ. ພັນຮຽງລາບປາທຸກຄົນ. ພໍ່ໃຫຍ່ຈ່ອຍເພິ່ນວ່າຢາກລາບປາວ່າ. ທີແລກວ່າຊິລາບໃຫ້ພັນຮຽງກິນ ພັນຮຽງລາບເອງ. ເອົາ ຈັດໄປທຸກຄົນເອີຍ. ແມງເຜິ້ງນ້ອຍນີ້ກໍຫຼາຍໆ. ສຳເລັດເສັດສິ້ນທຸກຄົນ. ອັນນີ້ຈະເປັນປູປາທີ່ທີມງານຄົນຫາກິນເຮົາຫາມາໄດ້ທຸກຄົນເອີຍ. ອັນນັ້ນກໍເປັນເນື້ອອີເຫັນ ພັນມອງເພິ່ນທັບນະ. ແຕ່ບ່າວສັນຍາມື້ແລງນີ້ຊິໄປນອນຕົ້ນໄມ້ທຸກຄົນ ໄປນອນຕົ້ນໝາກໄມ້ກ່ອນ. ຫູຕາກະເລີ່ມດີແລ້ວທຸກຄົນ ເລີ່ມເຊົາເຈັບແລ້ວ. ຄິດວ່າຊິບໍ່ໄດ້ໄປນັ່ງຕົ້ນໝາກໄມ້ ຈົນນອນກໍບໍ່ຫຼັບທຸກຄົນເອີຍ. ເຈົ້າຊິລາບປາບໍ່ພັນຮຽງອັນນີ້? ບໍ່ ຊິເຮັດສົ້ມຂີ້ປາຄືເກົ່າ. ໂອ້ ສົ້ມຂີ້ປາຄືເກົ່າ. ໂຕນ້ອຍຈະໄດ້ພັກໄວ້ທຸກຄົນ ແຕ່ວ່າໂຕໃຫຍ່ນີ້ເຮົາຈະໄດ້ອັນຊຳແຫຼະເນື້ອມັນ ແລ້ວກະໄປຍ່າງໄຟ ຍ່າງຟືນຍ່າງໄຟທຸກຄົນເອີຍ. ມາ ພໍ່ໃຫຍ່ຈ່ອຍຊິຊ່ອຍ. ໂອ້ ພໍ່ໃຫຍ່ຈ່ອຍລາວກໍເມື່ອຍເດ້ທຸກຄົນເອີຍ. ໄດ້ລາວນີ້ແຫຼະຕັກນ້ຳໜຶ້ງເຂົ້າ. ໂອ້ຍ ເອົາ ໄວ້ນີ້ແຫຼະ. ມາທຸກຄົນກິນເຂົ້ານຳກັນ ຫຼັງຈາກມາແຕ່ຕໍ່ໄກ່ກໍມັນບໍ່ເຂົ້າທຸກຄົນເອີຍ. ມັນຕື່ນສຽງປາກທີມງານເຮົາສຽງດັງອີ່ຫຼີລໍ ມັນກໍເລີຍວ່າຖອຍຫຼັງໄປຍາວໆທຸກຄົນ ມີແຕ່ວ່າໄປຫາຕໍ່ມື້ອື່ນອີກນະ. ຕົ້ມປາ. ເອົາ ກິນ. ອີຫຍັງອັນນັ້ນນາຍພານ? ໂຕນີ້ຂົ້ວໄດ້ບໍ່ນະວ່າ? ຂົ້ວຂີ້ກົວ. ຊອດ ຊອດ ຊອດມອງ. ຊອດຂີ້ກົວ ບໍ່ແມ່ນຊອດມອງ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວສັນຍາກໍຊິໄດ້ປິດຄລິບພຽງເທົ່ານີ້ທຸກຄົນເອີຍ. ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ ເພາະວ່າທາງທີມງານເຮົານີ້ກໍໄດ້ແບ່ງໜ້າທີ່ກັນ ກໍຄືພານມອງ ພານທອງທຸກຄົນ ພານມອງ ແລ້ວກໍແມ່ທັບກຸ້ງ ແລ້ວກໍບ່າວໂຕ ພານຮຽງນີ້ເພິ່ນຊິລົງເຮືອເດ້ທຸກຄົນ. ແຕ່ວ່າບ່າວສັນຍາໃນມື້ນີ້ຂໍໄປຫາແກ້ມື ຊິໄປນັ່ງຕົ້ນໝາກໄມ້ກ່ອນ ເພາະວ່າດີເຈັບຫູເຈັບຕາແຫຼະທຸກຄົນເອີຍ. ເອົາ ສຳລັບຄລິບນີ້ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.